ພຸດທະເຈົ້າໄດ້ຍິນຂ່າວ ໄປເອີ້ນມັນມາ ເອີ້ນມັນມາ ເອີ້ນມາແລ້ວກໍປະຊຸມສົງແລ້ວ ເລືອກລີບເລືອກເຕງເລືອກຫຍັງ. ເປີດພາບມາ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງ ໝູ່ເພື່ອນ FC ເບິດທຸກຄົນທຸກທ່ານເນາະ ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສີລາດ Channel ເນາະ. ມາພົບພໍ້ກັນໃນມື້ນີ້ກໍຄືຢູ່ໃນວັດເນາະ ເຊິ່ງມະຫາສາມະເນນ ຫຼືວ່າມະຫາຈົວເນາະ ມະຫາຈົວກໍບໍ່ພໍ້ເນາະ ເພາະວ່າທາງສາມະເນນເພິ່ນໄປຮຽນຢູ່ວັດຫຼັກເມືອງ ມາມື້ນີ້ບໍ່ພໍ້ ວ່າຊິເຂົ້າມາຫາ ແລ້ວກໍເຂົ້າມາຫຼິ້ນນຳເພິ່ນ ມາກໍພໍດີປະສົບເພິ່ນ ເພິ່ນຈັດງານກະກຽມທີ່ຈະສົມໂພດພະເນາະ ວັດທຳມະນິມິດຂອງຈົວເຕີມມາຢູ່. ໃຫ້ລຸງຢູ່ຂ້ອງດັງ ລູກຂ້ອງເດີ. ມາຫາຈົວເຕີມ ແຕ່ວ່າບໍ່ເຫັນ ເພິ່ນໄປຮຽນ. ນີ້ກູບໍ່ແມ່ນລູກສິດພາມໂຕ ກູບໍ່ໄດ້ຮຽນ ອັນນັ້ນຍັງປະທານໄດ້ບໍ່ ອັນຮຽນຫຼົງມຸງຄຸນ ແຕ່ມັນລະອຽດທີ່ສຸດເລີຍ ທີ່ຮັກສາຜູ້ປະຕິບັດບໍ່ໃຫ້ຕົກໄປໃນທີ່ຊົ່ວ. ແຕ່ນັກປາດອາຈານຜູ້ສະຫຼາດໃນການສະແດງທຳ ເພິ່ນໃຫ້ນິຍາມ ຄຳນິຍາມມີຄວາມໝາຍຫຼາຍຊັ້ນຫຼາຍແນວ ແຕ່ທີ່ຂ້າພະເຈົ້າພໍໃຈ ແລະ ເຂົ້າໃຈນຳເພິ່ນໄດ້ ຄືຄຳໝາຍຄວາມ ທຳຄືໜ້າທີ່ ທຳຢູ່ໃນໜ້າທີ່ ການປະຕິບັດທຳກໍຄືການປະຕິບັດໜ້າທີ່. ໄດ້ແຫຼະ ໄດ້ ໄດ້ ອະທິຖານເລີຍ ອະທິຖານຂໍ້ໜຶ່ງພໍ ຖ້າເຮົາຊິສົມຫວັງກໍຖືວ່ານຳ ທຳມະຊາດ ທຳຄືປັນຍາ ທຳຄືຄຸນງາມຄວາມດີ ດີເດ້ ມັນຈະຢູ່ໃນຕົວມັນແຫຼະ ຢູ່ໃນຕົວວ່າປະຕິບັດໜ້າທີ່. ບໍ່ແມ່ນທຳຢູ່ໃນສັງກະຈອມ ບໍ່ແມ່ນທຳຢູ່ນຳອາຈານນັ້ນ ຢູ່ນຳອາຈານນີ້ ທຳແທ້ໆມັນຢູ່ໃນຕົວເຮົາ ຕົວໃຜຕົວມັນ ທຸກຄົນຕ້ອງມີທຳ ເຮັດໄດ້ຈັ່ງວ່າ ກໍຄືໜ້າທີ່ ທຸກຄົນເຮົາເກີດມາມີໜ້າທີ່ໝົດທຸກຄົນເດ້. ມື້ອື່ນພີ່ນ້ອງເອີຍເນາະ ມື້ອື່ນມື້ວັນທີ 15 ເພິ່ນຈະສົມໂພດ. ຄັນມີໜ້າທີ່ຂຶ້ນມາແລ້ວກໍຕ້ອງມີຂໍ້ບັງຄັບ ຫຼືວ່າກຳນົດກົດເກນໃນການດຳເນີນ ຫຼືຫຼັກການເປັນເຄື່ອງກຳກັບໃນການປະຕິບັດໜ້າທີ່. ບໍ່ໄດ້ ເພິ່ນຫາກມາສັ່ງ. ອັນນີ້ໄດ໋. ແມ່ນ. ເອົາ ເພິ່ນຫາກມາສັ່ງ. ຮະ? ຫາກມາສັ່ງ. ຍັງບໍ່ຮອດ 10 ປີຊ້ຳ ເພິ່ນເວົ້າ. 10 ປີເນາະ. ບໍ່. ເພາະວ່າຂ້ອຍກໍຫາກໍຮູ້ເທື່ອນີ້ໄດ້ໂຕ. ຫາກໍຮູ້ວ່າມີວັດຢູ່ນີ້. ບໍ່ ຍັງບໍ່ເຄີຍເຂົ້າມາຈັກເທື່ອ. ບໍ່ເຄີຍມາເທື່ອນີ້ເປັນຄັ້ງແລກ. ຂ້ອຍຄິດວ່າຕູ້ເຕີມລາວຢູ່ວັດເຊໂນຝັ່ງນັ້ນເດ້. ບໍ່ໄດ້. ກຸ່ມ ວ່າພະກຸ່ມນີ້ເນາະ. ຕະກີ້ເພິ່ນຢູ່ພຸ້ນ ແລ້ວເພິ່ນຍ້າຍມາພີ້. ໂອ້ ຕະກີ້ຢູ່ພຸ້ນ. ແມ່ນ. ເນາະ ກະ ສາມະເນນເຕີມ. ຄັນວ່າຮາກໄມ້ນະ ມັນບໍ່ເຮັດໜ້າທີ່ ມັນບໍ່ດູດອາຫານຂຶ້ນໄປ ແລ້ວກໍຕາຍ. ມີທາງອອກເດີ ທາງອອກທາງນີ້. ໃນຕົນໃນຕົວຂອງເຮົານີ້ ທຸກພາກສ່ວນມີໜ້າທີ່ເບິດ. ຕີກອງ ຕີກອງເພນ ແມ່ນ. ຖ້າຕາບໍ່ເຮັດໜ້າທີ່ ຄືວ່າກໍບໍ່ເຫັນ. ໂອເຄ ພີ່ນ້ອງເອີຍເນາະ ກໍຄືຈະປະມານນີ້ ທຸກທ່ານຄືຈະໄດ້ຂໍ ມັນຫຼັບໄວ້ ຫຼືມັນຕາບອດ ກໍບໍ່ເຫັນ. ຫູກໍມີໜ້າທີ່ໃນການຟັງສຽງ. ເນາະ ແລ້ວກໍກົດໄລກົດ ຖ້າ ໂທໄປເບິ່ງພຸ້ນກ່ອນ ຟັງສຽງ ເຮົາກໍບໍ່ໄດ້ ເບິ່ງພຸ້ນກ່ອນວ່າຫັ້ນເດ້ ມີ ພີ່ນ້ອງເອີຍເນາະ. ໂອ້ ທາງນັ້ນກໍມີບໍ່ຕູ້? ແຂ້ວກໍມີໜ້າທີ່ຫຍ້ຳອາຫານ. ເນາະ. ຖ້າວ່າແຂ້ວມັນບໍ່ຫຍ້ຳອາຫານ ເຮົາກໍກືນບໍ່ໄດ້. ໃຫ້ຕູ້ຄຳເນາະ ພີ່ນ້ອງ ຝາກແດ່. ຫາກຄືຊິບໍ່ໄດ້ມາສົມໂພດນຳເພິ່ນດອກ ເພາະວ່າເຮົາມາຖ່າຍບັນຍາກາດ ເພາະວ່າ ສົມໂພດນຳເພິ່ນເນາະ. ແຕ່ຖ້າຜູ້ໃດເປັນ FC ຂອງຕູ້ຄຳເນາະ ຫຼືວ່າ FC ຕູ້ສີ ຢູ່ແຖວນີ້ ຢູ່ໃນເຊໂນນີ້ ຫຼືວ່າຢູ່ບໍລິເວນໃກ້ຄຽງເນາະ. ແມ່ນ. ມາເບິ່ງໃນຊົມກໍມາໄດ້ເນາະ. ເຊິ່ງກັບອັນຕົວໜ້າທາງເຂົ້າອັນເຊໂນປີ້ງໄກ່ເດ້ ເຊິ່ງກໍໂລດ. ເຊິ່ງທາງເຂົ້າເຊໂນປີ້ງໄກ່ເລີຍ. ປີ້ງໄກ່ໃຫຍ່ນີ້ແມ່ນ ພີ່ນ້ອງ ອັນນີ້ນະຫົນທາງອອກໄປນີ້ກໍຕຳກັບອັນທາງໄປເຊໂນປີ້ງໄກ່. ປຸງມັນບໍ່ນ້ອຍ ອາຫານເປັນຈັ່ງໃດ ຍືດອອກ ວະ ບໍ່ ນາລາມ ຍິນດີຕ້ອນຮັບຜູ້ອອນຊອນບຸນທັງຫຼາຍ. ໂອ້ ໃຫ້ທຸກ ໄປເບິ່ງພະໄປ. ໃສ? ພະ ຫຍັງນີ້ ວັດທຳມະນິມິດ ທຳມະນິມິດ ວະນາຮາມ. ຂາດການປະຕິບັດໜ້າທີ່ແລ້ວ ເປັນຢູ່ບໍ່ໄດ້ຈັກອັນ. ອັນນີ້ພະວັນເກີດເດ້. ແມ່ນ ເຈົ້າເກີດວັນຫຍັງເກາະ? ວັນສຸກ. ນີ້ວັນສຸກ ແມ່ນບໍ່? ນີ້ວັນຄານນີ້ເນາະ. ແມ່ນ. ນີ້ວັນຄານເນາະ. ນີ້ວັນຈັນນີ້ ນີ້ວັນຈັນ. ພະວັນຄານ ຕູ້ສີເກີດວັນຄານເນາະ ນະ ເປັນພະນອນຢູ່ໃນຮົ່ມໂພ. ການປະຕິບັດທຳນີ້ບໍ່ສະເພາະແຕ່ວ່າມານັ່ງຫຼັບຫູຫຼັບຕາພາວະນາຢູ່ໃນວັດໃນວານຳຄູບາອາຈານເດີ. ສາທຸເດີ. ຢູ່ໃນບ້ານ ຢູ່ໃນເຮືອນ ຢູ່ຕາມສັງຄົມ ກໍທຸກຄົນຕ້ອງເອົາໃຈໃສ່ປະຕິບັດໜ້າທີ່ໃຫ້ມັນ. ເຮີ້ຍ ຄູ່ມື້ນີ້ຄວາມເປັນຈິງແລ້ວນະ ໜ້າຈະເພິ່ນແກະໄມ້ບໍ່ ຫຼືວ່າເປັນຫີນເນາະ ຫີນຫຼືໄມ້? ເຮົາປະຕິບັດໜ້າທີ່ແລ້ວ ເຮົາຕ້ອງມີຄວາມປອດໄພຢູ່ ແມ່ນບໍ່? ໃນສັງຄົມນີ້ໄດ້. ພໍ່ເຈົ້າເຮືອນກໍປະຕິບັດໜ້າທີ່. ອໍ ເພິ່ນແກະແບບເປັນລວດລາຍເລີຍແຫຼະ. ແມ່ເຈົ້າເຮືອນ ເບິ່ງເດີ ນະ. ໂອເຄ ພີ່ນ້ອງເອີຍເນາະ. ເປັນໄມ້ເດ້ພີ່ນ້ອງເອີຍ ເປັນລວດລາຍ ເຂົາເຮັດເປັນໄມ້. ພະຍາເຈົ້ານາຍ ພະນັກງານຂັ້ນບ້ານ ຂັ້ນເມືອງ ຂັ້ນແຂວງ ກໍປະຕິບັດໜ້າທີ່ຂອງໃຜຂອງມັນ. ເຮົາຈະຢູ່ກັນເປັນປຶກແຜ່ນແຜ່ນຕາຍ. ພີ່ນ້ອງເອີຍ ມື້ນີ້ກໍມາຖ່າຍບັນຍາກາດຢູ່ໃນວັດເນາະ ວັດໂຈເຕີມ ຫຼືວ່າວັດຫຼານຂອງບ່າວສີລາດ ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ມາຖ່າຍພໍດີເຈີງານເພິ່ນກຳລັງຈັດຕຽມ. ຕົວຢ່າງວ່າ ຄູອາຈານສອນໂຮງຮຽນ. ບ່າວສີລາດຢືນຂຶ້ນມາມ້າງໃໝ່ ຈັບກ້ອງຖ່າຍຄລິບດ້ວຍໃຈສູ້. ເຖິງເຄີຍພາດ ແຕ່ບໍ່ຍອມຢຸດ. FC ທຸກຄົນຄອຍໜູນກຳລັງໃຈ. ບ່າວສີລາດສູ້ຕໍ່ອີກຄັ້ງ. ຄລິບຖ່າຍຍັງດັງ ຍັງມັນບໍ່ເສື່ອມໄປ. ຟ້າຮ້ອງເຊຍ ຮ້ອງດັງທົ່ວໂລກ. ບ່າວສີລາດເອົາໃຈ ຢ່າຖອຍເດີອ້າຍ. ມືຈັບກ້ອງກ້າວໄປຂ້າງໜ້າ ສ້າງຫາສ້າງຝັນ ບໍ່ມີທໍ້. ຜິດພາດຄືບົດຮຽນ ຂໍໃຫ້ພໍ ອາສາລອເບິ່ງແນ່ນອນ ຄົນຮັກເຕັມໃຈ. ບ່າວສີລາດສູ້ຕໍ່ອີກຄັ້ງ. ຄລິບຖ່າຍຍັງດັງ ຍັງມັນບໍ່ເສື່ອມໄປ. ຟ້າຮ້ອງເຊຍ ຮ້ອງດັງທົ່ວໂລກ. ບ່າວສີລາດເອົາໃຈ ຢ່າຖອຍເດີອ້າຍ. ກໍຄືຝົນຊິຕົກພີ່ນ້ອງເອີຍ ບໍ່ແດດຄັບ. ຜ່ານມາຕາກແດດ ພໍໃຫ້ມັນແຫ້ງ ເອົາໄປຂາຍ ພໍໄດ້ເງິນໃຊ້ເນາະ. ມືຈັບກ້ອງກ້າວໄປຂ້າງໜ້າ ສ້າງຫາສ້າງຝັນ ບໍ່ມີທໍ້. ຜິດພາດຄືບົດຮຽນ ຂໍໃຫ້ພໍ ອາສາລອເບິ່ງແນ່ນອນ ຄົນຮັກເຕັມໃຈ. ບ່າວສີລາດ ບ່າວສີລາດ ແມ້ຮອຍຍິ້ມຍັງມີ. ບ່າວສີລາດຄົນນີ້ ຂໍໃຫ້ຮັກຟ້າສຸກໃຈ. ຕໍ່ໃຫ້ລົ້ມກໍຈະສູ້ຕໍ່ໄປ ຖ່າຍຄລິບໃຫ້ໂລກໄດ້ເຫັນວ່າຮັກຍັງຄົງຢູ່. ໃຫ້ກຳລັງໃຈ ບ່າວສີລາດ ໄປຖ່າຍຄລິບໃໝ່ເຖີດ. ພາດ ແຕ່ບໍ່ຍອມຢູ່ແອບແຊ ທຸກຄົນຄອຍໜູນກຳລັງໃຈ. ບ່າວສີລາດສູ້ຕໍ່ອີກຄັ້ງ ຄລິບຖ່າຍຍັງດັງ ຍັງມັນບໍ່ເສື່ອມໄປ ຟ້າຮ້ອງເຊຍຮ້ອງດັງທົ່ວໂລກ ບ່າວສີລາດເອົາໃຈ ຢ່າຖອຍເດີອ້າຍ. ມືຈັບກ້ອງກ້າວໄປຂ້າງໜ້າ ສ້າງຫາສ້າງຝັນບໍ່ມີທໍ້ ຜິດພາດຄືບົດຮຽນ ຂໍໃຫ້ພໍ ອາຟ້າລໍເບິ່ງແນ່ນອນ ຄົນຮັກເຕັມໃຈ. ບ່າວສີລາດສູ້ຕໍ່ອີກຄັ້ງ ຄລິບຖ່າຍຍັງດັງ ຍັງມັນບໍ່ເສື່ອມໄປ ຟ້າຮ້ອງເຊຍຮ້ອງດັງທົ່ວໂລກ ບ່າວສີລາດເອົາ